ສະບາຍດີ 来学习中文. ມື້ນີ້ພົບກັບຂ້ອຍອີກເຊັ່ນເຄີຍ ເສີນຄຸນເນາະ. ເຮົາຈະມາຮຽນຮູ້ກ່ຽວກັບການໄລ່ວັນຈັນຫາວັນສຸກ ແລະ ການສອບຖາມ ແລ້ວກໍພ້ອມກັບຕົວຢ່າງເນາະ. ວັນຈັນຫາວັນສຸກ ພາສາຈີນວ່າແນວໃດເນາະ? ເຮົາຕ້ອງມາເຮັດຄວາມຮູ້ຈັກກັບຄຳວ່າ ຊິງຊີເນາະ. ຊິງຊີແປວ່າອາທິດ. ສະນັ້ນ ຖ້າຮູ້ຄຳນີ້ແລ້ວ ເຮົາສາມາດເວົ້າວັນຈັນຫາວັນທິດໄດ້ເລີຍເນາະ. ຄືວັນຈັນເຮົາກໍວ່າ ຊິງຊີອີເນາະ, ວັນອັງຄານເຮົາກໍ ຊິງຊີເອີ, ວັນພຸດເຮົາກໍວ່າ ຊິງຊີຊານ, ວັນພະຫັດເຮົາກໍວ່າ ຊິງຊີຊື່, ວັນສຸກເຮົາກໍວ່າ ຊິງຊີອູ, ວັນເສົາ ຊິງຊີຫຼິວ, ຍົກເວັ້ນວັນທິດເນາະ ເຮົາຈະເວົ້າວ່າ ຊິງຊີທຽນ ຫຼືວ່າ ຊິງຊີຫືກໍໄດ້ເນາະ. ເຮົາຈະບໍ່ເວົ້າວ່າ ຊິງຊີຊີເນາະ. ເຮົາສາມາດຈື່ເລກ 1 ຫາເລກ 6 ເນາະ, ນັບເລກ 1 ຫາເລກ 6 ໄດ້ ກໍຖືວ່າພຽງແຕ່ເອົາ ຊິງຊີ ມາປະກອບກັບເລກ 1 ຫາເລກ 6 ເນາະ. ຊິງຊີອີ, ຊິງຊີເອີ, ຊິງຊີຊານ, ຊິງຊີຊື່, ຊິງຊີອູ, ຊິງຊີຫຼິວ, ຊິງຊີທຽນ ຫຼືວ່າ ຊິງຊີຫືເນາະ. ຕໍ່ມາຕົວຢ່າງ ຊິງຊີອີ ວັນຈັນ ເຮົາຊິເຮັດຫຍັງວັນຈັນ? 星期一我去上班, 星期一我去上班 ແປວ່າຂ້ອຍໄປເຮັດວຽກວັນຈັນ. 星期二ເນາະ ວັນອັງຄານ ເຮັດຫຍັງດີ? ຕົວຢ່າງ 星期二, 星期二早上我读书 ວັນອັງຄານຕອນເຊົ້າຂ້ອຍອ່ານປຶ້ມ. 星期三ວັນພຸດ 我去看电影 ໄປເບິ່ງໜັງເນາະ. ຍ້ອນຫຍັງຈຶ່ງໄປວັນພຸດ? ມັນຖືກຕິ. ຕໍ່ມາວັນພະຫັດ 星期四我有上课, 星期四我有上课 ຂ້ອຍມີຮຽນ. 星期五, 星期五晚上下班了我就去踢足球 ແປວ່າຫຍັງນີ້? ວັນສຸກຕອນແລງ. 晚上ແປວ່າຕອນແລງ. 下班了, 下班了ແປວ່າເລີກວຽກເນາະ, ຫຼັງຈາກເລີກວຽກ. 我就去踢足球ເນາະ, ຂ້ອຍຈະໄປເຕະບານ. ຕໍ່ມາໄປເຕະບານແລ້ວ. 星期六我在家 ແປວ່າວັນເສົາຂ້ອຍຢູ່ບ້ານເນາະ. ບາດນີ້ 星期天ເດ ຊິເຮັດຫຍັງ? 星期天我也在家 ອາທິດເນາະ. 星期天ຫຼືວ່າ 星期日我也在家 ຂ້ອຍກໍຢູ່ບ້ານຄືກັນ ວັນອາທິດ. ບັດນີ້ເຮົາຊິຖາມມື້ ວັນ ເດືອນ ເຮົາຊິຖາມແນວໃດພາສາຈີນເນາະ? ມີຄຳຕອບໃຫ້. 今天星期几? 今天星期几? ມື້ນີ້ແມ່ນວັນຫຍັງເນາະ? 星期几, 几ແປວ່າເທົ່າໃດເນາະ. 今天星期几 ເວລາຕອບເຮົາກໍວ່າ 今天星期, 星期ຫຍັງກໍວ່າໄປ, 星期一, 星期二, 星期三, 星期四ກໍໄດ້ເນາະ. ບັດນີ້ຊິຖາມວັນທີເດືອນປີ ເຮົາຊິຖາມແນວໃດ? ຄືເກົ່າເນາະ ງ່າຍໆເນາະ. 今天是几月几号? 今天是几月几号? 几ແປວ່າເທົ່າໃດເນາະ, 月ແປວ່າເດືອນ, 号ແປວ່າວັນທີເນາະ, 月ແປວ່າເດືອນ, 号ວັນທີ. ປີຂຶ້ນກ່ອນເນາະ ເວລາເວົ້າ ເວລາຂຽນເນາະ, ປີ ແລ້ວຈຶ່ງແມ່ນເດືອນ ແລ້ວຈຶ່ງແມ່ນວັນທີເນາະ ແລ້ວຈຶ່ງແມ່ນວັນເນາະ. ເຮົາຊິຕອບແນວໃດວ່າ ຖ້າມີຄົນຖາມວ່າ 今天是几月几号? ເຮົາກໍວ່າ 今天是, 今天是8月30号, 星期几? 星期五. ອໍ ລືມບອກໄປເນາະ ການເວົ້າວັນທ້າຍອາທິດ ຄືວັນເສົາວັນທິດ ເຮົາກໍສາມາດເວົ້າ 周 ຫຼືວ່າ 周末ເນາະ ເປັນ weekend ເນາະ ຫຼືວ່າ weekend ພາສາອັງກິດ ກໍວັນທ້າຍອາທິດເນາະ. ໂອເຄ 再见, 下个星期见ເນາະ. 再见, 下个星期见. ພົບກັນໃໝ່ອາທິດໜ້າເນາະ. ສະບາຍດີ.